ນ້ອງເອີຍ ແມ່ນ້ອງຟຸກ ບໍ່ມີຫຍັງມາໃຫ້ເບິ່ງ ມີແຕ່ຫິມະເດີ ສະໂນ ເພິ່ນວ່າ ຂາວຈູນພູນໄປໝົດເລີຍ. ອອກຈາກບ້ານບໍ່ໄດ້ນີ້ ຫຼິ້ນຢູ່ໜ້າບ້ານ ຫຼິ້ນກັບລູກຂ້ອຍ ລູກຂ້ອຍມັກແທ້ມັກວ່າ ທັງໜາວ ໜາວເດີນີ້ເດີ ມັນບໍ່ຕົກສອງສາມມື້ແລ້ວ ມັນກຳລັງຊິລະລາຍຫັ້ນນະ ອາກາດໜາວ ເຢັນຈຽບເລີຍລະ. ເບິ່ງລູກຂ້ອຍມີຄວາມສຸກ ຢາກໄດ້ແບບນີ້ໄປຢູ່ບ້ານເຮົາເນາະ ຄືຊິຄັກວ່າ. ແຕ່ວ່າບ້ານເຮົາມັນຕາຍແທ້ໆ ເຮືອນເຮົາ ອັນແບບວ່າ ມັນບໍ່ເກັບຄວາມອຸ່ນຫັ້ນນະ. ອັນນີ້ເຮືອນເຂົາໜາໆ ມັນຍັງໜາວເດີ ຍັງໄດ້ເປີດແອອຸ່ນຢູ່. ເຈົ້າກໍເບິ່ງ ບໍ່ໃຫ້ມັນໜາວຊິເຮັດຈັ່ງໃດ ມັນຄຸມໄປແບບນີ້ ຫຼັງຄາກໍຂາວໄປເບິດເລີຍ ທາງລຸ່ມກໍຄຸມ ຫິມະມັນເປັນນ້ຳແຂງໝົດເນາະ ທາງເທິງກໍເປັນນ້ຳແຂງປົກ ຄືວ່າເຮົາຢູ່ໃນຕູ້ອົບຫັ້ນນະ ມັນກໍຊິໜາວແທ້ລະບໍ່ເນາະ. ໂອ້ຍ ຫຼິ້ນມີຄວາມສຸກຂະໜາດເລີຍລູກຂ້ອຍ ແຕ່ວ່າຫຼິ້ນອັນຫຼາຍບໍ່ໄດ້ ມັນຊິປຽກ ມັນເປັນນ້ຳລະມື້ນີ້ ອາກາດມັນບໍ່ໜາວເຮງ ມັນບໍ່ຕົກ ກຳລັງຊິລະລາຍ ແຕ່ມັນເຢັນນ້ຳແຂງຫັ້ນ ມັນກໍເລີຍໜາວກ່ອນທີ່ຕອນມັນຕົກ ຕອນຫິມະຕົກມັນພັດບໍ່ໜາວປານໃດ ອັນນີ້ມັນລະລາຍນີ້ພັດໜາວຄັກໜາວແນ່. ເບິ່ງລູກຂ້ອຍ ມີຄວາມສຸກທີ່ສຸດໃນໂລກເລີຍ ລູກຂ້ອຍວ່າ. ຫຼິ້ນສອງຄົນແມ່ລູກ ຢູ່ແຕ່ໃນເຮືອນແລ້ວກໍຫັນໃຈຊິບໍ່ອອກລະ ກໍເລີຍອອກໄປຫຼິ້ນ. ຕັ້ງກ້ອງບໍ່ຄັກບໍ ຫຼືວ່າແນວໃດ? ຢາກເອົາໄປໄວ້ຢູ່ບ້ານເຮົາເນາະ ຄົນຄືຊິໄປຫຼິ້ນຫຼາຍຂະໜາດ. ຕອນໃໝ່ໆກໍຊິໄປຫຼິ້ນຫຼາຍຢູ່ແຫຼະ ດົນໆໄປກໍຊິບໍ່ຢາກໄປເບິ່ງຫັ້ນແຫຼະ ຈະມັນໜາວນະ ປຽກໄດ໋ ຕ້ອງໃສ່ເສື້ອແບບກັນຝົນຫັ້ນນະ ມັນຊິບໍ່ມີຜ້າແບບນັ້ນ. ບໍ່ໄດ້ຊື້ອັນທີ່ເຂົາເຈົ້າລາກເອົາ ອັນລາກເດັກນ້ອຍໄປຫັ້ນນະ ເດັກນ້ອຍເຂົາເຈົ້າຢູ່ເຂນ ເຂົາເຈົ້າຊິພາລູກເຂົາເຈົ້າໄປຫຼິ້ນ ເຂົາເຈົ້າຊິໃສ່ອັນນັ້ນແຫຼະ ແລ້ວກໍເອົາເຊືອກໃສ່ ແລ້ວແມ່ກໍດຶງໄປ ລູກກໍນັ່ງອັນນັ້ນໄປຫັ້ນນະ ເອີ້ນຫຍັງກໍ ຊານກີ ພາສາຣັດເຊຍເອີ້ນຊານກີ ບ້ານເຮົາກໍຊິເອີ້ນອີ່ຫຍັງ ເອີ້ນອັນລໍ້ລາກໄປຫັ້ນນະ. ໄອ້ເລລູກຂ້ອຍບໍ່ມີ ຈັກຊິຊື້ມາເຮັດຫຍັງບຸ ບໍ່ໄດ້ອອກໄປ ໜາວ ອອກໄປໜ້ອຍດຽວ ອອກໄປ 10-20 ນາທີ ເຄິ່ງຊົ່ວໂມງເຂົ້າມາລະໜາວ ຢູ່ນອກບໍ່ໄດ້ດົນ ຢ້ານລູກຂ້ອຍຂີ້ມູກໄຫຼ. ແມ່ເພິ່ນກໍມີຄວາມສຸກໄປນຳກັນກັບລູກ. ສົມພໍລູກຊາຍຂ້ອຍບອກ ບໍ່ໄປແມ່ເອີຍ ໜາວ ເບິ່ງແຮງໜາວ ໜາວ ອີ່ແມ່ເອີຍ ລູກບໍ່ໄປ ລູກບໍ່ໄປ. ກໍຊິແມ່ນງົວຄວາມທ້າວແທ້ເດ້. ອັນນີ້ກໍຄິດຈະຢາກຢູ່ເລີຍແຫຼະ ມັນທໍລະມານໜາວນະ. ຄືຊິເປັນຕາກິນນີ້ແຫຼະ. ອັນໄປຢູ່ໃກ້ໆ ອັນຫິມະຫັ້ນນະ ມັນເປັນງຽບໆ ງຽບໆ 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 ຄືເພັດຫັ້ນນະ. ຢູ່ໃນແສງ ມັນມີແສງຂຶ້ນມາ ງຽບໆ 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 ງຽບໆ. ສະໂນເນາະ ຢູເຄຣນເຂົາເອີ້ນສະແຍກ ສະແຍກມະນຸກາ ເພິ່ນວ່າ ສະແຍກຕົກຫຼາຍພຸ້ນ. ມີຄວາມສຸກຂະໜາດລູກຂ້ອຍ. ລູກເປັນຈັ່ງໃດລູກ ໄປຫຼິ້ນລູກ ຄັກຢູ່ຫວາ? ຮະ? ລູກມັກບໍ່? ລູກມັກບໍ່? ລູກໄປຫຼິ້ນ ລູກມີຄວາມສຸກບໍ່? ສຸດຍອດເລີຍ ເລື່ອງມີຄວາມສຸກເນາະລູກເນາະ. ແຕ່ໜາວເນາະ. ດຽວມື້ໜ້າອີ່ແມ່ຊິພາໄປຫຼິ້ນຕອນມັນຕົກເດີລູກເດີ. ແມ່ຊິພາໄປຫຼິ້ນຕອນມັນຕົກເດີລູກເດີ. ອັນນີ້ມັນເຊົາຕົກລະເນາະ. ສ່ວນຫຼາຍຊິຕົກຕອນກາງຄືນ ມື້ສວຍບໍ່ຕົກ ບໍ່ຕົກຫຼາຍປານໃດ. ຕົກໜ້ອຍໆໜຶ່ງ ປຸຍໆ ຄືຝົນຕົກຫັ້ນນະ. ມື້ຄືນມັນຊິຕົກເອົາແທ້ເອົາວ່າ ຕື່ນເຊົ້າມາແລ້ວ ສວດຈູນພູນຢູ່ ຂາວໄປໝົດເລີຍ. ຕົກຄັກຕົກແນ່ ຕົກແທ້ຕົກວ່າ. ເບິ່ງລູກນອນໄປ. ໂອ້ຍ ມີຄວາມສຸກຂະໜາດເລີຍ. ເຫັນໄໝ ຕິດມືແລ້ວ. ຄັນຕອນມັນຕົກໃໝ່ໆຫັ້ນ ມັນບໍ່ຄ່ອຍຕິດ ເພາະວ່າມັນໜາວ ແລ້ວມັນຕົກມາເນາະ ມັນບໍ່ຄ່ອຍຕິດ. ອັນນີ້ມັນຊິເປັນນ້ຳແຂງລະ ກະຊິຕິດ ຊິຕິດມື. ເບິ່ງ ເບິ່ງລູກຂ້ອຍ ດີດີເດີ ດີດີເດີ ເດີເດີເດີ ຢູ່ ມັນຮ້ອງເພງ ຮ້ອງເພງອັນນີ້ມາ. ມີຄວາມສຸກບໍ່ລູກ? ໂອ້ຍ ມີຄວາມສຸກຫຼາຍຫວາ? ອີ່ແມ່ພາໄປຫຼິ້ນອີກເດີ ມື້ໜ້າເດີລູກເດີ. ອີ່ແມ່ຊິພາໄປຕອນມັນຕົກ ບາດນີ້ບໍ່ໄປຕອນມັນຊິລະລາຍລະ ມັນເປັນນ້ຳລະ. ເອົາດີໆ. ອ້າຍ ໝວກມັນເປັນແບບນີ້ເບິດ ໝວກມັນເປັນແບບນີ້ເບິດ ຮະ ຮະ ຕິງ ເບິ່ງ ຮະ ວ້າຍ.